ທຸກຄົນຮູ້ບໍ່ວ່າອາກອນມູນຄ່າເພີ່ມແມ່ນຫຍັງ? ອາກອນມູນຄ່າເພີ່ມແມ່ນການເກັບອາກອນຈາກຜູ້ຊົມໃຊ້ສິນຄ້າ ຫຼື ການໃຫ້ບໍລິການໃນແຕ່ລະຂັ້ນຕອນຂອງການຈຳໜ່າຍສິນຄ້າໃຫ້ບໍລິການ ທັງຜະລິດຕະພັນພາຍໃນປະເທດ ແລະ ນຳເຂົ້າຈາກຕ່າງປະເທດ. ເວົ້າໃຫ້ເຂົ້າໃຈງ່າຍໆກໍຄື ແມ່ນອາກອນປະເພດໜຶ່ງທີ່ເກັບຈາກການຂາຍສິນຄ້າ ແລະ ການບໍລິການ. ໂດຍປັດຈຸບັນ ສປປ ລາວ ແມ່ນເກັບໃນອັດຕາ 10% ຂອງລາຄາສິນຄ້າ ແລະ ບໍລິການ. ແລ້ວເປັນຫຍັງຈຶ່ງມີການເກັບອາກອນມູນຄ່າເພີ່ມ? ເຖິງແມ່ນວ່າຈະມີການເກັບອາກອນຫຼາຍປະເພດ, ແຕ່ກໍຍັງບໍ່ພຽງພໍກັບການຈ່າຍສະຫວັດດີການຂອງພົນລະເມືອງ ແລະ ການບໍລິການສາທາລະນະອື່ນໆ. ອາກອນມູນຄ່າເພີ່ມ ຫຼື ແວັດ ກໍເປັນອີກໜຶ່ງອາກອນທີ່ສຳຄັນ ແລະ ເປັນພັນທະຂອງທຸກຄົນທີ່ຈະຕ້ອງໄດ້ຊ່ວຍກັນປະກອບສ່ວນ ເພື່ອມາພັດທະນາປະເທດຊາດ, ເພື່ອນຳໃຊ້ໃນສະຫວັດດີການທາງດ້ານສາທາລະນຸປະໂພກ, ການສຶກສາ, ສາທາລະນະສຸກ, ຄົມມະນາຄົມ ແລະ ອື່ນໆ. ຖ້າປຽບທຽບແວັດຢູ່ບັນດາປະເທດອື່ນໆ, ເຫັນວ່າປະເທດທີ່ພັດທະນາແລ້ວຫຼາຍປະເທດ ຈະມີການເກັບອາກອນມູນຄ່າເພີ່ມໃນລະດັບທີ່ສູງກວ່າລາວ. ແລະ ພາກສ່ວນໃດແດ່ທີ່ສາມາດເກັບອາກອນມູນຄ່າເພີ່ມໄດ້? ການເກັບອາກອນມູນຄ່າເພີ່ມ ຫຼື ແວັດ ລັດຖະບານໄດ້ມອບໃຫ້ຫົວໜ່ວຍທຸລະກິດທີ່ໄດ້ຈົດທະບຽນຖືກຕ້ອງ ແລະ ເຂົ້າໃນລະບົບອາກອນມູນຄ່າເພີ່ມ ເປັນຜູ້ຈັດເກັບຈາກຜູ້ຊື້ສິນຄ້າ ແລະ ການບໍລິການ, ເຊິ່ງຈະລວມໃນໃບບິນຂອງສິນຄ້າ. ຫຼັງຈາກນັ້ນ, ຫົວໜ່ວຍທຸລະກິດຕ້ອງໄດ້ນຳສົ່ງຈຳນວນເງິນອາກອນມູນຄ່າເພີ່ມທີ່ເກັບໄດ້ນັ້ນ ມາສົ່ງໃຫ້ແກ່ລັດຖະບານ ເພື່ອນຳໄປພັດທະນາ ແລະ ສ້າງສາປະເທດຊາດຕໍ່ໄປ. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ 1466 ໃນໂມງເວລາ ແລະ ວັນລັດຖະການ. ເວັບໄຊ www.mof.gov.la.